ລະດູຝົນຈະມາຮອດ, ການກະກຽມພ້ອມເຮືອນໃຫ້ດີເປັນສິ່ງທີ່ສຳຄັນຫຼາຍ ເພື່ອປ້ອງກັນຄວາມເສຍຫາຍ, ຫຼຸດຜ່ອນຄ່າໃຊ້ຈ່າຍໃນການສ້ອມແປງ ແລະ ຮັບປະກັນຄວາມປອດໄພຂອງທຸກຄົນໃນຄອບຄົວ. ນີ້ຄືເຈັດສິ່ງສຳຄັນທີ່ທຸກເຮືອນຄວນກວດເຊັກ ແລະ ກຽມພ້ອມ. ໜຶ່ງ, ກວດເຊັກຫຼັງຄາ ແລະ ເພດານເຮືອນ. ຊອກຫາຮອຍຮົ່ວ. ກວດເບິ່ງວ່າຫຼັງຄາມີຮອຍແຕກບໍ່, ກະເບື້ອງເຜີຍ ຫຼື ມີຮອຍຊຶມຂອງນ້ຳຢູ່ເພດານຫຼືບໍ່. ຖ້າພົບເຫັນ, ຄວນຟ້າວອັດຮູຮົ່ວ ຫຼື ປ່ຽນແຜ່ນໃໝ່ທັນທີ. ສອງ, ອະນາໄມຮາງລິ້ນ ແລະ ທໍ່ລະບາຍນ້ຳ. ເກັບເສດໃບໄມ້ ແລະ ສິ່ງອຸດຕັນ. ເສດໃບໄມ້, ຂີ້ຝຸ່ນ ຫຼື ຮັງນົກ ມັກຈະໄປອຸດຕັນຢູ່ຮາງລິ້ນ ແລະ ທໍ່ລະບາຍນ້ຳ, ເຮັດໃຫ້ນ້ຳລົ້ນ ແລະ ໄຫຼຍ້ອຍເຂົ້າເຮືອນ. ກວດເຊັກຄວາມແຂງແຮງ. ເບິ່ງວ່າຮາງລິ້ນມີຮອຍແຕກ ຫຼື ຫຼຸດອອກຈາກໂຕຍຶດຫຼືບໍ່ ເພື່ອເຮັດໃຫ້ມັນຮອງຮັບນ້ຳຝົນໄດ້ເຕັມທີ່. ສາມ, ຕັດແຕ່ງກິ່ງໄມ້ໃຫຍ່ອ້ອມຂ້າງເຮືອນ. ຫຼຸດຄວາມສ່ຽງກິ່ງໄມ້ຫັກທັບ. ຍາມຝົນມັກຈະມີລົມພາຍຸແຮງ. ກິ່ງໄມ້ໃຫຍ່ທີ່ຢູ່ໃກ້ຕົວເຮືອນ ຫຼື ສາຍໄຟຄວນຕັດແຕ່ງອອກ ເພື່ອປ້ອງກັນບໍ່ໃຫ້ມັນຕົກຫັກໃສ່ຫຼັງຄາເຮືອນ ຫຼື ເຮັດໃຫ້ສາຍໄຟຂາດ. ສີ່, ກວດເຊັກລະບົບໄຟຟ້າທີ່ສຳຄັນສຸດ. ສີ່, ກວດເຊັກລະບົບໄຟຟ້າສຳຄັນທີ່ສຸດ. ເຊັກປັກໄຟ ແລະ ສາຍໄຟ. ກວດເບິ່ງສາຍໄຟນອກເຮືອນ ຫຼື ຈຸດທີ່ສ່ຽງຕໍ່ການຖືກຝົນ ວ່າຄອນຟິງມີຮອຍລອກ ຫຼື ຊຳລຸດຫຼືບໍ່. ຍົກປັກໄຟຂຶ້ນສູງ. ສຳລັບເຮືອນທີ່ຢູ່ເຂດທີ່ມີຄວາມສ່ຽງນ້ຳຖ້ວມຂັງ, ຄວນຍ້າຍປັກໄຟ ຫຼື ເຄື່ອງໃຊ້ໄຟຟ້າຂຶ້ນໄວ້ບ່ອນສູງ. ຕິດຕັ້ງເຄື່ອງຕັດໄຟອັດຕະໂນມັດ ເພື່ອຄວາມປອດໄພໃນກໍລະນີມີໄຟຟ້າລັດວົງຈອນ, ໄຟຊັອດຍ້ອນຄວາມຊຸ່ມຊື່ນ. ຫ້າ, ກວດເຊັກຮອຍແຕກຕາມປະຕູ ແລະ ປ່ອງຢ້ຽມ. ອັດຮ່ອງວ່າງ. ຝົນທີ່ຕົກແຮງມັກຈະມາກັບລົມ, ເຮັດໃຫ້ຝົນສາມາດເຂົ້າຕາມຮ່ອງປ່ອງຢ້ຽມ ຫຼື ປະຕູ. ຄວນໃຊ້ຊິລິໂຄນອັດຕາມຂອບຢາງ ຫຼື ຮອຍຕໍ່ຕ່າງໆໃຫ້ສະໜິດ. ຫົກ, ກຽມຮັບມືກັບສັດມີພິດ ແລະ ຍຸງ. ອັດຮູ ແລະ ຊ່ອງວ່າງ. ຍາມຝົນມີສັດພິດເຊັ່ນ ງູ, ຂີ້ເຂັບ, ແມງງອດ ມັກຈະໜີນ້ຳເຂົ້າມາໃນເຮືອນ. ຄວນເຊັກຕະແກງທໍ່ລະບາຍນ້ຳ ແລະ ອັດຮູຕ່າງໆ. ທຳລາຍແຫຼ່ງນ້ຳຂັງ. ຂວ້ຳກ່ອງກະໂປະ ຢາງລົດເກົ່າທີ່ມີນ້ຳຂັງອ້ອມຂ້າງເຮືອນ ເພື່ອບໍ່ໃຫ້ເປັນບ່ອນເພາະພັນຂອງຍຸງລາຍ, ສາເຫດເຮັດໃຫ້ເປັນໄຂ້ເລືອດອອກ. ເຈັດ, ກຽມອຸປະກອນສຸກເສີນ. ໄຟສາຍ ແລະ ແບັດເຕີຣີສຳຮອງ. ຍາມຝົນຟ້າຮ້ອງ, ໄຟຟ້າມັກຈະດັບເລື້ອຍໆ. ຢາສາມັນປະຈຳບ້ານ, ໂດຍສະເພາະຢາແກ້ໄຂ້, ຢາທາຜື່ນຄັນ ແລະ ຢາໃສ່ບາດແຜ.